ຢ່າຍັດຍຽດຄຳວ່າເມຍນ້ອຍເມຍຫຼວງໃຫ້ກັບຜູ້ຍິງ. ຍຸກນີ້ຕ້ອງບອກວ່າ ຄວາມທັນສະໄໝ ການນັດແນະ ການອີ່ຫຍັງທີ່ແບບຈະເຮັດຜິດສິນນະ ໄດ້ງ່າຍສຸດ, ແຕ່ວ່າມັນຈະບໍ່ຜິດເລີຍ. ຄືເຂົາບອກ ຕົບມືຂ້າງດຽວມັນບໍ່ດັງ. ເຈົ້າຮູ້ແລ້ວວ່າເຈົ້າມີລູກມີເມຍຢູ່ແລ້ວ, ເຈົ້າກໍຄວນຫັກຫ້າມໃຈເຈົ້າ. ແມ່ນຢູ່ວ່າ ເຂົາມາຍົວະ ເຂົາມາແບ່ໃຫ້ຟຣີ ເປັນຫຍັງຊິບໍ່ກິນ? ຄືເຈົ້າກໍຮູ້ຢູ່ແລ້ວວ່າຍຸກນີ້ມັນງ່າຍ. ຜູ້ຍິງທີ່ແບບວ່າຮັກຄວາມສະໜຸກກໍມີ, ຜູ້ຍິງທີ່ຕ້ອງການເງິນກໍມີ, ຜູ້ຍິງທີ່ຕ້ອງການຄວາມເອົາຊະນະກໍມີ, ມີທຸກຮູບແບບ, ບໍ່ວ່າແຕ່ຜູ້ຍິງຫຼືຜູ້ຊາຍ. ມັນມີທັງດີແລະບໍ່ດີ, ແຕ່ເຈົ້າເປັນຜູ້ຊາຍ ເຈົ້າຈະຮູ້ໄດ້, ເຈົ້າກໍຕ້ອງມີສະຕິໃນໂຕເອງ, ມີຄວາມຍັບຍັ້ງຊົ່ງໃຈໃນໂຕເອງວ່າ ຂ້ອຍມີຄອບມີຄົວແລ້ວເນາະ, ມີລູກມີເຕົ້າແລ້ວເນາະ, ຖ້າເຮົາເຮັດແບບນີ້ໄປ, ເຮົາລຸ່ມຫຼົງແບບນີ້ໄປແລ້ວ ມັນຊິສົ່ງຜົນກັບມາຄືຄອບຄົວເຮົາທີ່ເຮົາສ້າງຖານມານຳກັນແບບໝັ້ນຄົງຫັ້ນນະ ມັນຈະພັງ, ລູກເຕົ້າກະຊິມີຄວາມແຕກແຍກ, ຜົວເມຍກະຊິມີຜິດຖຽງກັນ, ມີຄວາມບໍ່ເຊື່ອໃຈກັນ, ມີບັນຫາຄອບຄົວຕາມມາເຍອະແຍະ, ພຽງເພາະຄຳວ່າຮັກສະໜຸກ, ຄຳວ່າເຫັນແກ່ໂຕ, ຄຳວ່າມ່ວນຂອງເຈົ້າແຄ່ຊົ່ວຄັ້ງຊົ່ວຄາວ. ເຈົ້າຍອມແລກກັບຊີວິດຄອບຄົວທີ່ເຈົ້າສ້າງຖານມາແບບຫຼາຍຟ້າຫຼາຍປີຫວາ? ດັ່ງນັ້ນ ເປັນຜູ້ຊາຍກໍຕ້ອງມີຄວາມຍັບຍັ້ງຊົ່ງໃຈໃນໂຕເອງ. ຖ້າທຸກຄົນພະຍາຍາມລະນຶກເຖິງສິນຫ້າຂໍ້, ພະຍາຍາມຮັກສາສິນໃນຫ້າຂໍ້ເນີ້ຍ, ຄິດວ່າມັນກໍຊິບໍ່ມີດອກບັນຫາເລື່ອງເມຍນ້ອຍຫ້ອຍເມຍປາຍ, ຜູ້ແສ້ຜູ້ສາວອີ່ຫຍັງຕ່າງໆຕາມມາ. ແລ້ວມັນຈະບໍ່ມີເກີດຂຶ້ນເລີຍ ຖ້າຜູ້ຊາຍເປັນຝ່າຍທີ່ຍັບຍັ້ງຊົ່ງໃຈ, ເພາະວ່າທຸກມື້ນີ້ ສັງຄົມທຸກມື້ນີ້ມັນຫຼໍ້ແຫຼມແຮງ. ເມຍເອົາລູກຢູ່ເຮືອນ, ເຈົ້າໄປນັ່ງຢູ່ວົງເຫຼົ້າວົງເບຍໄດ້. ແລະໃນວົງເຫຼົ້າວົງເບຍ, ຮ້ານເຫຼົ້າຮ້ານເບຍມີຫຍັງ? ແນ່ນອນມີສາວເສີບ, ມີສາວເຊຍເບຍ, ຊຶ່ງມັນກໍຈະມີທັງຄົນດີ ແລະຄົນບໍ່ດີປະປົນກັນໄປ. ສາມ ໝູ່ຄູ່ໃນວົງເຫຼົ້າວົງເບຍເຈົ້າ ກໍມີທັງຄົນຈິງໃຈ ແລະຄົນບໍ່ຈິງໃຈ. ຄົນບໍ່ຈິງໃຈກໍເຊັ່ນໃດ? ຍຸແຍງໃນສິ່ງທີ່ມັນບໍ່ດີ, ສົ່ງເສີມໃນສິ່ງທີ່ເຈົ້າເຮັດແລ້ວຄອບຄົວເຈົ້າແຕກແຍກ, ປິດບັງອຳພາງ, ຄືປິດບັງພ້ອມເອົາກັນ ໃນສິ່ງທີ່ໝູ່ຕົວເອງເຮັດບໍ່ດີ, ບໍ່ພະຍາຍາມເຕືອນສະຕິ, ບໍ່ພະຍາຍາມບອກກ່າວເຕືອນວ່າ ສິ່ງນີ້ມັນບໍ່ດີນະ, ເມຍມຶງຮູ້ ເມຍມຶງຊິເສຍໃຈ, ລູກຮູ້ ເຂົາກໍຊິເບິດສັດທາໃນໂຕມຶງ. ຖ້າພໍ່ຫຼິ້ນ ຖ້າພໍ່ອີ່ຫຍັງແບບນີ້, ຖ້າມຶງຢາກຫຼິ້ນ ລົມນຳເມຍບໍ? ແຍກຍ້າຍກັນກ່ອນບໍ? ແລ້ວຢາກຫຼິ້ນຈຶ່ງຫຼິ້ນ. ຖ້າເຈົ້າໃຊ້ຊີວິດເຈົ້າຍັງບໍ່ພໍຫັ້ນນະ, ຢ່າຟ້າວເອົາເມຍ. ຖ້າໂຕເອງຍັງແບບວ່າບໍ່ຢາກສ້າງຖານະ, ຍັງແບບວ່າບໍ່ໝັ້ນຄົງ, ຍັງແບບ ຍັງຢາກຫຼິ້ນ ຢາກລອງ ຢາກໄດ້ສິ່ງໃໝ່ຢູ່ຫັ້ນນະ, ຢ່າສູ່ເອົາເມຍ ໄປຊື້ກິນເຖາະ. ໃຊ້ຊີວິດແບບວ່າ ຢາກຍາມໃດໄປຊື້ຈ່າຍ, ຫຼິ້ນໄປຊົ່ວຄັ້ງຊົ່ວຄາວເຖາະ. ເພາະວ່າໃນຍຸກນີ້ບໍ່ມີຜູ້ຍິງຜູ້ໃດຍອມຮັບດອກວ່າຜົວໄປຫຼິ້ນແສ້ຫຼິ້ນສາວ, ໄປບຳເລີກັບ ມີຄວາມສຸກກັບຜູ້ຍິງຄົນອື່ນ ແລ້ວເມຍຢູ່ເຮືອນນະມີຄວາມສຸກນຳ, ມັນບໍ່ມີດອກ. ມີແຕ່ເມຍຢູ່ເຮືອນນະມັນຊິຊ້ຳໃຈ. ພໍຊ້ຳໃຈມັນອົດໄປດົນໆ ອົດໄປດົນ ມັນລະເບີດ. ບາງຄົນກໍຈະຮັບໄດ້, ອົດສະພາບຢູ່ໄດ້, ບາງຄົນຮັບຢູ່ບໍ່ໄດ້, ເກີດຄອບຄົວແຕກແຍກ ແລະສຸດທ້າຍຕາມກັບມາວ່າ ອຸ້ຍ ຜູ້ຊາຍຫຼິ້ນມັນກໍເປັນເລື່ອງປົກກະຕິ, ເປັນຜູ້ຍິງກໍເບິ່ງຂ້າມແດ່, ເບິ່ງຜ່ານໄປແດ່ກໍໄດ້ ເພື່ອຮັກສາຄອບຄົວ. ສະຕິເດີ ຜູ້ເວົ້າແບບນີ້ນະ, ສະຕິໃຫ້ມັນເກີດກັບໂຕເຈົ້າກ່ອນ. ຖ້າເຈົ້າຮັບໄດ້ແລ້ວ ເຈົ້າຢ່າສູ່ຄິດວ່າຜູ້ອື່ນມັນຊິຮັບໄດ້ຄືກັບເຈົ້າ. ດັ່ງນັ້ນ ຊີວິດເຂົາ, ຊີວິດຄູ່ເຂົາ ຢ່າໄປບອກໄປກ່າວໃນສິ່ງທີ່ໂຕເອງເປັນ. ໂຕເອງອາດຈະຮັບໄດ້ແບບນີ້, ຄູ່ເຂົາອາດຈະຮັບບໍ່ໄດ້. ດັ່ງນັ້ນ ຜູ້ຊາຍກ່ອນຈະເຮັດຫຍັງ ຄິດໄຕ່ຕອງໃຫ້ມີສະຕິ. ກິນເຫຼົ້າກິນເບຍກໍຕ້ອງມີສະຕິ, ຄວບຄຸມຄວາມຢາກ, ຄວາມບ້າກາມຂອງໂຕເອງໃຫ້ໄດ້ນຳ. ບໍ່ແມ່ນ ເພາະວ່າມັນຈະມີແບບ ໃນວົງເຫຼົ້າວົງເບຍ ເຈີຜູ້ແສ້ຜູ້ສາວ ມັນກໍຊິເຍີ້ຍ ມີແບບເປັນໝາຫຍອກໄກ່ຫັ້ນນະ, ຫຍອກກັນໄປຫຍອກກັນມາ ເທື່ອໜຶ່ງເທື່ອສອງມັນຕິດ. ຢ່າສູ່ໄປຫາເຮັດເປັນໝາຫຍອກໄກ່ຫັ້ນນະ. ຄັນຄິດວ່າຕົວເອງຍັງຢາກມີຄອບຄົວຕົວເອງ, ເພາະຍຸກນີ້ບອກເລີຍ 99% ທີ່ມັນຮັບບໍ່ໄດ້ກັບຜົວໄປຫຼິ້ນສາວ, ຜົວໄປມີເມຍນ້ອຍຫ້ອຍເມຍປາຍ, 99% ມັນຮັບບໍ່ໄດ້ ບອກໂລດ. ນ້ອຍນັກທີ່ຈະມີຜູ້ຍິງຮັບໄດ້. ແລະ ເວລາເຈົ້າສ້າງບາດແຜນີ້ຂຶ້ນມາແລ້ວ, ເຖິງເຂົາຊິໃຫ້ຈະອະໄພເຈົ້າຄັ້ງໜຶ່ງຫັ້ນນະ, ແຕ່ເຈົ້າໄດ້ລົບລ້າງຄວາມເຊື່ອໃຈຂອງເຈົ້າ ຈາກໂຕເມຍເຈົ້າລຽບຮ້ອຍແລ້ວ. ມັນຈະຍັງຝັງໃຈໃນຄວາມຮູ້ສຶກຂອງເມຍເຈົ້ານັ້ນແຫຼະ. ມື້ໃດມື້ໜຶ່ງ ຖ້າເຈົ້າເຮັດ ຄວາມໄວ້ເນື້ອເຊື່ອໃຈໃນໂຕເຈົ້ານະ ມັນພັງໄປຫັ້ນນະ, ບອກເລີຍ ເຈົ້າຊິກູ້ຄືນມາຍາກ. ເວລາເຈົ້າໄປອີ່ຫຍັງໜ້ອຍໜຶ່ງ ເມຍກໍຊິເວົ້າໃສ່ແຫຼະ, ເອີ ໄປຫາຜູ້ໃດ ນັ້ນນະນີ້, ມັນກໍຊິເວົ້າເຍີ້ຍ ແບບເໝືອນເວົ້າໃສ່ ເວົ້າປະຊົດ. ທີ່ຈິງເຂົາເວົ້າເພື່ອເຕືອນສະຕິ ບໍ່ຢາກໃຫ້ເຈົ້າພາດອີກ ເພາະວ່າເຈົ້າເຄີຍພາດມາແລ້ວ. ແລະ ຖ້າເຈົ້າພາດອີກຄັ້ງໜຶ່ງ ເຂົາບໍ່ຍອມຮັບແນ່ນອນ. ດັ່ງນັ້ນເຂົາຈຶ່ງເວົ້າ ແລະ ຕອກຢ້ຳ. ແຕ່ຜູ້ໄດ້ຍິນກໍຊິຮູ້ສຶກ ເອີ ກູຜິດແລ້ວ ເປັນຫຍັງຄືຢ້ຳແທ້ວະ? ຢ້ຳຫຼາຍ ກູເຮັດອີກຊັ້ນບໍ? ມັນກໍຊິມີການໃສ່ກັນແບບນີ້ປະຈຳ ກັບໄປກັບມາ. ດັ່ງນັ້ນ ຖ້າເຈົ້າບໍ່ຢາກໃຫ້ຄອບຄົວເຈົ້າມີຄວາມຮູ້ສຶກແບບນີ້ ຢ່າເຮັດ, ຢັບຢັ້ງຊັ່ງໃຈ. ຢ່າເອົາແຕ່ຄວາມສຸກຕົວເອງເປັນໃຫຍ່ໃນຊົ່ວຄັ້ງຊົ່ວຄາວ. ລອງຄິດກັບກັນ, ຖ້າເມຍເຈົ້າໄປນັ່ງຮ້ານເຫຼົ້າຮ້ານເບຍ ແລະ ຫຼິ້ນກ່ຽວພານຜູ້ບ່າວນ້ອຍແບບນັ້ນ, ເຈົ້າມັກບໍ່? ເຈົ້າມີຄວາມສຸກບໍ່? ແລະ ເຈົ້າຮູ້ມາ ເຈົ້າຈະຮັບໄດ້ບໍ່? ຖ້າເຈົ້າຮັບບໍ່ໄດ້ ເຈົ້າຢ່າເຮັດ. ຖ້າຍັງຢາກເປັນຄອບເປັນຄົວ ຢາກມີຄອບຄົວນຳກັນ ແບບຮັກສາຄອບຄົວ, ບາງຄົນນະ ແຕ່ງກັນຢູ່ກັນມາເປັນ 5 ປີ 10 ປີ 10 ປາຍປີ ແຕ່ເລີກກັນເພາະຄວາມສຸກຂອງຕົວເອງລ້ວນໆ. ຄວາມສຸກຂອງຕົວເອງແຄ່ຊົ່ວຄັ້ງຊົ່ວຄາວ ເຮັດໃຫ້ຄອບຄົວແຕກແຍກ. ຖ້າບໍ່ຢາກໃຫ້ຄອບຄົວແຕກແຍກ ຢ່າສູ່ເຮັດ. ຮູ້ວ່າຜິດແລ້ວ ຫຼວມໄປແລ້ວ ຖອຍກັບມາ, ເພາະວ່າຜູ້ຍິງມັນເຊັນແຮງ. ເຈົ້າເຮັດໄປຄັ້ງໜຶ່ງນີ້ ມັນອາດຈະຍັງບໍ່ມີເຊັນ ອາດຈະຍັງບໍ່ຮູ້. ຜູ້ຍິງທີ່ມີເຊັນຄືຜູ້ຍິງທີ່ຈະແບບ ພວກທີ່ເຊັນແຮງໆອະ ແມ່ນຜູ້ຍິງທີ່ຖືສິນຫ້າ, ຜູ້ຍິງທີ່ໄຫວ້ພະສວດມົນ, ພວກນີ້ຈະມີເຊັນແຮງ ບອກເລີຍ. ດັ່ງນັ້ນ ຖ້າເຈົ້າຮູ້ສຶກວ່າເຈົ້າຜິດພາດໄປແລ້ວ ເຈົ້າຖອຍກັບມາ, ເຈົ້າມາເລີ່ມຕົ້ນໃໝ່, ເຈົ້າເຮັດໃນສິ່ງໃໝ່ທີ່ມັນຖືກຕ້ອງ, ອັນນີ້ຊີວິດເຈົ້າກໍອາດຈະມີການປ່ຽນແປງ. ແຕ່ຖ້າເຈົ້າເຮັດຜິດພາດແລ້ວ ເຈົ້າຍັງຖະຫຼຳເລິກລົງໄປຕື່ມ, ອັນນີ້ບອກເລີຍ ມີແຕ່ຄອບຄົວແຕກແຍກ, ປ່ຽນແປງບໍ່ໄດ້ດອກ. ນອກຈາກເຈົ້າຫາແຕ່ຄວາມສຸກໃສ່ຕົວເອງ, ເຈົ້າບໍ່ໄດ້ຄິດເຖິງນຳຈິດໃຈເມຍວ່າເມຍຊິຮູ້ສຶກແບບໃດ, ເຈົ້າບໍ່ໄດ້ຄິດເຖິງຈິດໃຈລູກວ່າລູກເຕົ້າຄອບຄົວຕົວເອງຊິຢູ່ແບບໃດ. ໃນເມື່ອພໍ່ແມ່ປະກັນດ້ວຍສາເຫດ, ຖ້າເຂົາຖາມມາ ແມ່ກັບພໍ່ເປັນຫຍັງຄືເລີກກັນ? ພໍ່ຫຼິ້ນຜູ້ສາວ, ແມ່ມີຜູ້ບ່າວ. ເຈົ້າຄິດວ່າລູກເຈົ້າມັນຊິແຮັບປີ້ບໍ່? ມັນບໍ່ແຮັບປີ້ແນ່ນອນ ແລະ ແຖມບໍ່ໜຳ ມັນໃຫຍ່ມາ ມັນຊິເດີນຕາມຮອຍພວກເຈົ້າອີກ. ດັ່ງນັ້ນ ເປັນແບບຢ່າງທີ່ດີໃຫ້ລູກ, ຈະເຮັດຫຍັງມີສະຕິໄຕ່ຕອງນິດໜຶ່ງ, ຢັບຢັ້ງຊັ່ງໃຈແດ່, ຢ່າສູ່ຫາຄວາມສຸກໃຫ້ຕົວເອງແຄ່ຊົ່ວຄັ້ງຊົ່ວຄາວ, ແຕ່ທຳຮ້າຍທັງຈິດໃຈເມຍ ທັງຈິດໃຈລູກເຕົ້າ ແລະ ແຖມບໍ່ໜຳ ທຳຮ້າຍກຽດສັກສີຂອງຕົວເອງ. ຢ່າສູ່ຄິດວ່າຜູ້ຊາຍຍຸກນີ້ມີເມຍນ້ອຍຫ້ອຍເມຍປາຍ ຫຼິ້ນແສ່ພານສາວແລ້ວມັນດີ ໜ້າຊື່ນຊົມ. ຢ່າສູ່ໄປຄິດ, ຢ່າສູ່ໄປຫຼົງລະເລີງກັບແບບນີ້, ເພາະວ່າມັນບໍ່ມີສັງຄົມໃນທຸກມື້ນີ້ທີ່ວ່າຊື່ນຊົມ. ດຽວນີ້ເຂົາຈະຊື່ນຊົມແຕ່ຜູ້ຊາຍ ໂອ້ ຮູ້ຄວາມເນາະ, ຮູ້ຄວາມເນາະ, ຊື່ສັດເນາະ, ຮູ້ຈັກເກັບ, ຮູ້ຈັກຫາ, ຮັກຄອບຮັກຄົວ. ອັນດຽວນີ້ເຂົາຊື່ນຊົມແບບນີ້, ສັງຄົມຜູ້ຊາຍຍຸກນີ້ນະ. ເຂົາບໍ່ໄດ້ຊື່ນຊົມດອກວ່າມຶງໄປຫຼິ້ນຜູ້ແສ່ຜູ້ສາວ, ມຶງເກັ່ງເນາະ, ມຶງເມຍ, ມຶງອັນຫຼິ້ນໄດ້ເມຍ, ມຶງຍອມຮັບຈັ່ງຊັ້ນຈັ່ງຊີ້, ມຶງເກັ່ງເນາະ. ຢ່າສູ່ໄປຫຼົງລະເລີງຊື່ນຊົມກັບແບບນີ້. ເຈົ້າເຮັດແບບນີ້ ເຈົ້າຮູ້ບໍ່ວ່າຈິດໃຈເມຍເຈົ້າມັນເຈັບຊ້ຳສ່ຳໃດ? ແລ້ວທຸກຄົນເວລາມັນເຈັບມັນຫຍັງ ແລກໆ ມັນອາດຈະຢາກເອົາຊະນະ, ມັນຢາກເຮັດໃຫ້ເຈົ້າເຈັບຊ້ຳຕື່ມ, ເຮັດໃຫ້ຮູ້ສຶກຄືເຈັບຄືກັນກັບມັນ ຄືກັບເຂົາເຈັບນະຕອນນີ້. ບາງຄົນກໍຊິວ່າ ເອີ ຜົວເມຍຫຼິ້ນແຂ່ງກັນ. ເຮົາຕັດສິນເຂົາບໍ່ໄດ້ດອກ, ເພາະວ່າບາງທີບັນຫາເຂົາອາດຈະເກັບມາດົນ, ຜົວອາດຈະປະພຶດແບບນີ້ມາດົນ ແລ້ວເຮັດໃຫ້ເມຍເກັບກົດ ແລ້ວຢາກເອົາຊະນະ. ດັ່ງນັ້ນເຮົາຢ່າຕັດສິນ, ແລ້ວຖ້າວ່າບໍ່ຢາກໃຫ້ບັນຫາຊີວິດຄອບຄົວແຕກແຍກ ເພາະເລື່ອງຜູ້ແສ່ຜູ້ສາວແບບນີ້ນະ, ຢັບຢັ້ງຊັ່ງໃຈ. ຢ່າຫາຄວາມສຸກໃຫ້ຕົວເອງແຄ່ຊົ່ວຄາວ, ແຕ່ທຳລາຍຊີວິດພັງຖາວອນ. ຝາກໄວ້ນະ.